ສະບາຍດີທຸກຄົນເນາະ, ເຊິ່ງວ່າມື້ນີ້ກະຊິມາພິມຂ່າວບຸນເນາະທຸກຄົນເນາະ. ເຊິ່ງນີ້ກະຊິເປັນການໃຊ້ໂປຣແກຣມ Illustrator AI ເນາະທຸກຄົນເນາະ. ຕອນນີ້ກະພິມມາໄດ້ສອງສາມແຖວແລ້ວເນາະທຸກຄົນ. ສຳລັບກະດາດ ເຮົາໃຊ້ຢູ່ກະດາດ A4 ເນາະທຸກຄົນ, ໃຊ້ຂະໜາດ A4. ເຊິ່ງຊິພິມເປັນພາສາລາວເນາະທຸກຄົນເນາະ. ຕອນນີ້ກະຄ່ອຍພິມໄປເນາະທຸກຄົນ. ເຮົາມາເບິ່ງກັນວ່າມັນຊິອອກມາເປັນແນວໃດເນາະ, ເພາະວ່າຮັບງານມາມື້ກີ້ເນາະທຸກຄົນ, ຮັບງານພິມບັດຂ່າວບຸນເນາະ. ໂຕນີ້ຊິເປັນໃຈສອງເນາະທຸກຄົນ, ໃຈສອງ ບັດຂາວເນາະ. ຊິເປັນບັດຂາວກໍຄືບັດຂ່າວບຸນ 10 ຄູນ ເຮີ້ຍ ບໍ່ແມ່ນ. ໂອເຄເນາະທຸກຄົນ, ນີ້ກໍຄືກະຂະໜາດ A4 ເນາະ, ເຮົາຊິໄປໃສ່ຊ່ອງຂາວຂະໜາດ 10.5 ຄູນ 23 ເຊັນ ປະມານນີ້ແຫຼະເນາະທຸກຄົນ. ໂອເຄເນາະທຸກຄົນ, ເຊິ່ງວ່າຕອນນີ້ບ່າວພູມກໍໄດ້ພິມເຕັມກະດາດ A4 ແລ້ວເນາະ. ຖ້າວ່າເຮົາຢາກເຊບ ເຮົາກໍເຂົ້າໄປເຊບໄດ້ເລີຍເນາະທຸກຄົນ. ເພື່ອເຮົາຊິເຊບອອກມາກວດເບິ່ງເນາະວ່າໂຕໃດຜິດໂຕໃດຖືກເນາະ, ແລ້ວຈຶ່ງຄ່ອຍໄປແກ້ໄຂເນາະທຸກຄົນ. ໂອເຄເນາະທຸກຄົນ, ຫຼັງຈາກທີ່ວ່າເຮົາເຊບ ປິ່ນໄປອ່ານເບິ່ງເນາະ, ໂຕໃດມັນຜິດເຮົາກໍແກ້ໄຂເນາະ. ຫຼັງຈາກນັ້ນເຮົາກໍມາຕົກແຕ່ງເນາະທຸກຄົນເນາະ, ໂຫຼດຂອບມາໃສ່ທຸກຄົນເນາະ, ໂຫຼດເອົາໃນ Google ເລີຍເນາະ. ພິມເຂົ້າໄປວ່າຂອບຮູບຂະໜາດ A4 PNG ເຮົາກໍຊິໄດ້ຮູບມາປະມານນີ້ເນາະ. ຈາກນັ້ນເຮົາກໍມາຕົກແຕ່ງເນາະ, ຕົກແຕ່ງແລ້ວເຮົາກໍເຊບ, ເຊບເປັນໄຟລ໌ JPEG ແຫຼະເນາະທຸກຄົນ. ເຮົາໄປເຊບ ເພື່ອຊິໄປປິ່ນໃນ Word ເນາະທຸກຄົນເນາະ, ເຮົາຊິໄປປິ່ນໃນ Word ເດີມື້ນີ້. ອັນນີ້ຄືເຮົາເຮັດໃນໂປຣແກຣມ Illustrator ແຕ່ວ່າເຮົາຈະໄປປິ່ນໃນ Word ນະທຸກຄົນ, Microsoft Word ເນາະ. ເຮົາກໍເຊບເປັນໄຟລ໌ JPEG ທຳມະດານັ້ນແຫຼະເນາະທຸກຄົນ. ຕອນນີ້ກໍລໍມັນຣັນເນາະທຸກຄົນ, ເຮົາເຊບ. ນີ້ກໍຄືຮູບທີ່ວ່າເຮົາເຊບມາເນາະທຸກຄົນ, ເປັນໄຟລ໌ JPEG ເນາະ. ຕໍ່ມາເຮົາກໍມາເປີດໂປຣແກຣມ Microsoft Word ຂຶ້ນມາເນາະທຸກຄົນ. ຈາກນັ້ນເຮົາກໍເລືອກຮູບທີ່ວ່າເຊບໄວ້ໃນ Desktop ນັ້ນ ເປີດເຂົ້າມາເລີຍເນາະທຸກຄົນ. ຖ້າເຮົາເຊບໄວ້ຢູ່ໃສກໍແມ່ນໄປເອົາຢູ່ຫັ້ນເນາະ. ເຊິ່ງວ່າຕອນນີ້ບ່າວພົມໄດ້ເຊບໄວ້ທີ່ Desktop ເຮົາກໍມາເລືອກຢູ່ທີ່ Desktop ນີ້. ຈາກນັ້ນເຮົາກໍຂະຫຍາຍ ຍໍ ຍໍຂະຫຍາຍເນາະທຸກຄົນ ໃຫ້ມັນຕົງກັບກະດາດ A4 ນັ້ນແຫຼະເນາະ. ປະມານນີ້. ພະຍາຍາມຢືດໃຫ້ຖືກສະເກວເນາະທຸກຄົນ, ແຕ່ໂຕນີ້ເຮົາໜ້າຈະຕັ້ງຂະໜາດເຈ້ຍບໍ່ຖືກເນາະ. ຖ້າເປັນ A4 ມັນຊິ ເວລາເຮົາຢືດສະເກວມັນຊິຕົງເລີຍນະທຸກຄົນ, ມັນຊິຕົງເປັນ A4 ເລີຍເນາະ. ໂອເຄເນາະທຸກຄົນ, ຫຼັງຈາກທີ່ວ່າເຮົາປັບໃຫ້ມັນຖືກສະເກວຕາມຂະໜາດ A4 ທີ່ເຮົາຕ້ອງການແລ້ວ, ເຮົາສາມາດມາສັ່ງປິ່ນໄດ້ເລີຍເນາະ. ເຮົາສາມາດສັ່ງປິ່ນໄດ້ເລີຍວ່າຊິຢາກໄດ້ຈັກຊຸດຈັກຊຸດເນາະ. ເຮົາມາເບິ່ງກັນເລີຍວ່າມັນຊິອອກມາຕົງກັບທີ່ເຮົາອອກແບບໄວ້ເນາະທຸກຄົນ. ຕອນນີ້ກໍລໍເຈ້ມັນກຳລັງພິມເນາະທຸກຄົນ, ເຄື່ອງກຳລັງພິມກະດາດເອົານຳເຮົາ. ມາລຸ້ນນຳກັນວ່າມັນຊິຕົງທີ່ເຮົາອອກແບບໄວ້ບໍ່ເນາະ. ຊິຕົງຢູ່ບໍ່ເນາະ? ໜ້າຈະບໍ່ເຕັມເຈ້ເນາະທຸກຄົນ, ເພາະວ່າເຮົາຕັ້ງຂະໜາດເຈ້ A4 ຜິດມື້ກີ້ນີ້ເນາະ. ແມ່ນບໍ່? ມັນບໍ່ເຕັມເຈ້ຊ້ຳທຸກຄົນເນາະ. ນີ້ເຮົາຕັ້ງຂະໜາດ A4 ຜິດ. ດຽວເຮົາຊິຕັ້ງຂະໜາດ A4 ໃໝ່ເນາະທຸກຄົນ. ແທ້ຈິງຖ້າເຮົາຕັ້ງຂະໜາດ A4 ມັນຖືກ ມັນຊິອອກມາຕົງເຕັມກະດາດເລີຍນະທຸກຄົນ. ນີ້ກໍຄືໃບທີສອງເນາະທຸກຄົນເນາະ, ໂຕນີ້ນີ້ເຕັມກະດາດ 100% ເນາະ ນີ້ເລີຍນີ້. ແລະກະຂະໜາດຕົວໜັງສືແມ່ນຖືກສະເກວທຸກອັນເນາະທຸກຄົນ.